ກະຊວງສາທາລະນະສຸກຢືນຢັນວ່າ ຈະສືບຕໍ່ດຳເນີນມາດຕະການຄວບຄຸມຢາສູບຢ່າງເຂັ້ມງວດ ເພື່ອປົກປ້ອງເຍົາວະຊົນ. ວັນທີ 30 ພຶດສະພາ 2026 ກະຊວງສາທາລະນະສຸກ ໄດ້ຈັດກິດຈະກຳລະນຶກວັນງົດຢາສູບແຫ່ງຊາດ ແລະ ວັນງົດຢາສູບໂລກ ປະຈຳປີ 2026 ຢູ່ທີ່ໂຮງໝໍມະໂຫສົດ ພາຍໃຕ້ຄຳຂວັນ ເປີດເຜີຍກົນລະຍຸດຂອງອຸດສາຫະກຳຢາສູບ ໃນການໂຄສະນາເຊີນເຊື່ອເດັກນ້ອຍ, ເຍົາວະຊົນ ແລະ ໄວໜຸ່ມ ໃຫ້ເຂົ້າສູ່ການເສບຕິດນິໂກຕິນ. ໂດຍມີທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ ເປັນປະທານ ພ້ອມດ້ວຍຜູ້ແທນຈາກພາກສ່ວນຕ່າງໆ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ທ່ານນາງ ໃບຄຳ ຂັດຕິຍະ ກ່າວວ່າ ຢາສູບເປັນສິນຄ້າເສບຕິດທີ່ຖືກກົດໝາຍ, ແຕ່ກໍກໍ່ໃຫ້ເກີດການພິການ ແລະ ເສຍຊີວິດກ່ອນໄວອັນຄວນ. ໃນແຕ່ລະປີ, ທົ່ວໂລກມີຜູ້ເສຍຊີວິດຈາກຢາສູບກວ່າ 8 ລ້ານຄົນ, ໃນຂະນະທີ່ ສປປ ລາວ ມີຜູ້ເສຍຊີວິດປະມານ 6,700 ຄົນຕໍ່ປີ ຫຼື 18 ຄົນຕໍ່ມື້. ປັດຈຸບັນການລະບາດຂອງຢາສູບໄຟຟ້າ ແລະ ຜະລິດຕະພັນນິໂກຕິນຮູບແບບໃໝ່ ທີ່ຖືກອອກແບບມາໃຫ້ມີກິ່ນ ແລະ ລົດຊາດດຶງດູດ, ພ້ອມຮູບແບບທັນສະໄໝ ເພື່ອຫຼອກລໍ້ໃຫ້ເດັກ ແລະ ໄວໜຸ່ມ ເຂົ້າສູ່ວົງໂຄຈອນການເສບຕິດນິໂກຕິນ. ກະຊວງສາທາລະນະສຸກຢືນຢັນວ່າ ຈະສືບຕໍ່ດຳເນີນມາດຕະການຄວບຄຸມຢາສູບຢ່າງເຂັ້ມງວດ ເຊັ່ນ ຫ້າມສູບຢາໃນສະຖານທີ່ສາທາລະນະ, ຫ້າມໂຄສະນາຢາສູບ, ຫ້າມຂາຍໃຫ້ເດັກ ແລະ ຫ້າມຈຳໜ່າຍໃກ້ສະຖານສຶກສາ ເພື່ອປົກປ້ອງເຍົາວະຊົນຈາກການເສບຕິດ ແລະ ຫຼຸດຜ່ອນພະຍາດທີ່ບໍ່ຕິດຕໍ່ໃນສັງຄົມ.